ໄຊ ແລະກະຊ່ອງຊຳແບັກ. ມື້ນີ້ຂ້າພະເຈົ້າຈະມາລ່າທ້າຜີແບບຈັ່ງໃດບໍ່ຮູ້ຄືກັນແຫຼະ ແບບເຮົາໄດ້ມາສະຖານທີ່ໃດໜຶ່ງ ເຊິ່ງເຮົາຈະບໍ່ບອກເນາະວ່າສະຖານທີ່ໃດ. ແລະຕອນນີ້ເຮົາໄດ້ນັ່ງຢູ່ຊັ້ນສອງເນາະ ແລ້ວເຮົາຈະພາທົວເນາະ. ທຸກຄົນບໍ່ຕ້ອງສົງໄສເດີ ເປັນຫຍັງເຮົາຄືບໍ່ເປີດໜ້າເນາະ ກະຍ້ອນວ່າມີຄົນແບບຫຼາຍ ແລ້ວເຮົາຍັງບໍ່ກ້າແບບວ່າຖ່າຍຄລິບ ເຮົາກະເລີຍຕ້ອງໄດ້ຖ່າຍແບບກ້ອງນັ້ນນີ້ຢ່າງດຽວເນາະ. ເຊິ່ງເຮົາບໍ່ຢາກຖ່າຍໜ້າປານໃດ ເພາະມັນມີຫຼາຍຄົນນະ ແບບນະ ມັນຢູ່ແບບທຳມະຊາດຊີ້ນະ ແບບ ໂອ້ຍ ຕອນນີ້ກຳລັງຈະຄ່ຳເນາະ ເຊິ່ງເຮົາມາຫຼິ້ນກັບພີ່ນ້ອງ ກະເລີຍວ່າຕ້ອງທ່ຽວໄທແລະທ່ຽວກັບເນາະ. ອັນນີ້ເປັນຄລິບສັ້ນໆທີ່ທຸກຄົນໜ້າຈະບໍ່ເຊື່ອປານໃດເນາະ ແຕ່ກະເຮົາໄດ້ມາສະຖານທີ່ໜຶ່ງເນາະ ດຽວເຮົາຈະນຳພາທົວສະຖານທີ່ນີ້ ໄປເບິ່ງພ້ອມໆກັນເລີຍ Let's go. ອັນນີ້ເປັນດາດຟ້າ ແລ້ວກໍເບິ່ງວ່າໃນສະຖານທີ່ແບບນີ້ຈະມີ ຫຼື ບໍ່ມີ. ເຊິ່ງຕອນແຈ້ງໆຊີ້ນີ້ໜ້າຈະບໍ່ມີເນາະ ຫຼາຍຄົນເຂົາກະຄິດວ່າ ໃນໄທກະຕີ 3 ລາວກະ 3 ໂມງຄ່ຳ ອາດຈະເຫັນ ທີ່ແທ້ມັນແລ້ວແຕ່ຄວາມເຊື່ອຂອງໃຜມັນເນາະ. ເຊິ່ງໃນທິດສະດີຂອງເຮົາແລ້ວ ເຮົາຈະບໍ່ເຊື່ອເລີຍເນາະ ເລື່ອງນັ້ນນີ້ ແລະເຮົາກະຈະບໍ່ໄປທ້າອີກ ເພາະອາດຈະເຮັດໃຫ້ທຸກຄົນດຣາມາໄດ້. ແລ້ວເຮົາຊິພາລົງໄປຊັ້ນນີ້ເລີຍເນາະ ອາດຈະເປັນແບບໃດກະບໍ່ຮູ້ເນາະ ທຸກຄົນຕິດຕາມເດີ ຕິດຕາມພ້ອມໆກັນ. ເຊິ່ງຂັ້ນໄດກະ ໂອ້ຍ ນ້ອຍກັບຕີນເຮົາຫຼາຍ ເຮົາຕ້ອງຍ່າງລະວັງໆ ຖ້າຍ່າງແບບແຮງໆກະ ວ້າຍ ດອກ ຕົກໄຕ ເອີຍ ຕົກ ເອີຍ ຕົກຕຶກ ທຳ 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 ທຳ. ດຽວເຮົາຊິພາທົວຫ້ອງແລກເລີຍເນາະ ນີ້ ເບິ່ງ ເທົ່າຫົວເຮົາພໍດີເລີຍ ເຮົາຊິເຮັດຈັ່ງໃດລະບັດນີ້? ໂອ້ ຕ້ອງໄດ້ກົ້ມແຫຼະເນາະ ຖາມໂງ່ຖາມຈ້າ ໂຄດໂງ່ເລີຍ ຊ່ອງຊຳແບັກຄືມາໂງ່ຕາຍລະ. ຫ້ອງແລກກະຈະເປັນສະຖານທີ່ຫ້ອງນ້ຳເນາະ ອາດຈະມືດ ມືດ ມືດ ໂອເຄ ໂອ້ຍ ກ້ອງເຮົາກະມົວອີ່ຫຼີ ເປີດແຟລດ ເປີດແຟລດລະມົວມົວ. ພະຍາຍາມມາທຸກຄົນ ພະຍາຍາມເບິ່ງໄປພ້ອມກັນ ສຽງອາດຈະບໍ່ໄດ້ຍິນຊັດເນາະ ສ່ວນກະມີກຽມໄວ້ແລ້ວ ເປັນຫ້ອງສີ່ມຸມແບບບໍ່ໄດ້ເຈີຫຍັງເລີຍ. ອຸ້ຍ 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 ບໍ່ມີຫຍັງດອກທຸກຄົນ ບໍ່ມີຫຍັງ. ໂອເຄ ໄປຕໍ່ ໄປຫ້ອງຕໍ່ໄປ ຫ້ອງນີ້ກະໜ້າຈະເປັນຫ້ອງເຊື່ອມກັນເນາະ ເຊື່ອມກັບກ້ອງຂັ້ນໄດ ເຮົາພານຳໄປທົວ. ໂອເຄ ມາຫ້ອງຕໍ່ໄປ ມາຫ້ອງຕໍ່ໄປ ຄືແບບຄົນເຂົາມີຫຼາຍນະ ຄົນເຂົາມີຫຼາຍລະບໍ່ຮູ້ຈັ່ງໃດພຸ້ນນະ. ເຊິ່ງຕອນນີ້ກະມາອີກແລ້ວເນາະ ຈະເປັນຫ້ອງແບບທຳມະດາ ບໍ່ງາມ ບໍ່ງາມ ມັນກະອາດຈະສະຫຍອງແດ່ ບໍ່ສະຫຍອງແດ່ ໃຫ້ທຸກຄົນຄິດເອົາເນາະ ເພາະວ່າຕອນຄ່ຳຂະໜາດກະຕ້ອງໄດ້ກັບ. ແຕ່ວ່າຂະນະນີ້ກະເປັນເວລາທີ່ເໝາະສຳລັບຖ່າຍຄລິບເນາະ. ໂອ້ ບໍ່ໄດ້ຖ່າຍດົນກະຄິດລະນຶກເຖິງມັນ. ອັນນີ້ຮູຫຍັງວະ? ດຽວໄຕ່ໄປ ມາລອງເບິ່ງນຳເດີວ່າຮູນີ້ເປັນຮູຫຍັງ. ໄປທີ່ຫ້ອງຕໍ່ໄປ ໄປທີ່ຫ້ອງຕໍ່ໄປ ມັນອາດຈະບໍ່ສະຫຍອງປານໃດ ແຕ່ກະເປັນຄັ້ງແລກທີ່ເຮົາໄດ້ມາສະຖານທີ່ຮົກຮ້າງ ສະຖານີມັນຮ້າງຫຼາຍທຸກຄົນ. ແພນກ້ອງຂຶ້ນມາກະຈະເຫັນແບບເປັນສະຖານທີ່ຮົກໆເນາະ ເປັນບ່ອນມ້ຽນເຄື່ອງຂອງໃຜບໍ່ຮູ້ແຫຼະ. ໂອ້ຍ ທຸກຄົນ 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 ເຄື່ອງຈັກ ຈັກຕັດຫຍ້າທຸກຄົນ. ປາ ທະນູ ທະນູ ແມ່ນບໍ່ນີ້? ແມ່ນບໍ່ນີ້? ອັນນີ້ກະໜ້າຈະເປັນຄັນເບັດເນາະທຸກຄົນເນາະ ແມ່ນບໍ່? ຖ້າເຮົາເບິ່ງບໍ່ຖືກ ຖ້າເຮົາເບິ່ງຖືກກະ ອັນນີ້ກະໜ້າຈະເປັນທະນູ. ໂອ້ ບໍ່ແມ່ນເນາະ ບໍ່ແມ່ນທະນູ ຕົກໃຈເບິດ ແບບມັນຄ້າຍໆເນາະ ໜ້າຈະເປັນອັນສຳລັບເອົາໄວ້ຕ່ຳຫູກເນາະ ແບບພວກເຂົາຕ່ຳຫູກສ່ວນຫຼາຍເຂົາກະຈະໃຊ້ແນວນີ້ມາຊ່ວຍເຂົາຕ່ຳຫູກ. ຖ້າເຮົາບໍ່ໄດ້ຮູ້ຫຼາຍ ກະໂທລະທັດເຄື່ອງເກົ່າສອງໜ່ວຍ ມີຫຍັງອີກ ແປ້ນພິມຄີບອດ. ກ້ອງສັ່ນ ກ້ອງສັ່ນ ຈັບມືດຽວກ້ອງສັ່ນ. ໂອ້ ສຽງກະຈະແປກໆໄປໜ້ອຍໜຶ່ງ. ໂອ້ ຖືວ່າໄດ້ປະສົບການໃໝ່ ອາດຈະບໍ່ມີສິ່ງທີ່ເຮັດເຮົາຕົກໃຈ ຫຼື ອີ່ຫຍັງເລີຍກະຕາມ ແຕ່ວ່າເຮົາກະໄດ້ມີປະສົບການທີ່ຈະເຂົ້າມາຢ່າງປອດໄພ. ບ້ານນີ້ມັນເກົ່າແລ້ວທຸກຄົນ ຈະວ່າຈັ່ງໃດກະຕາມ ບ້ານຫຼັງນີ້ມັນເກົ່າແລ້ວ. ສຽງມັນເປັນຈັ່ງໃດກະບໍ່ຮູ້ແລ້ວເນາະ ສຽງ ຮົາມາກັບມາຫ້ອງເກົ່າທີ່ເຮົາຄິດວ່າສະຫຍອງທີ່ສຸດລະ. ຫ້ອງນີ້ແຫຼະ ຫ້ອງນີ້ແຫຼະ. ບໍ່ມີເຄີຍຫຍັງເລີຍ. ກັບມາໃຊ້ສຽງເກົ່າໄດ້ແລ້ວ ສຽງອ່ອນມັນຮູ້ສຶກຈັ່ງໃດບໍ່ແຫຼະ. ເຮົາກໍຊິອະທິບາຍຂອງເຮົາ ສ່ວນເຮົາຖ່າຍຄລິບກໍຖ່າຍຄລິບບໍ່ເກັ່ງດອກ ຖ່າຍຄລິບກໍຖ່າຍຄລິບແບບມົ້ວຊົ່ວມົ້ວສຸມ. ໄປຂຶ້ນຊັ້ນສອງຄືນ. ຄລິບອອກມາຈະເປັນຈັ່ງໃດນໍ? ເຮົາກໍບໍ່ໄດ້ຖ່າຍດົນເປັນປີຕິບໍ? ປີໜຶ່ງແລ້ວບໍ່ໄດ້ຖ່າຍນະ. ເອົາງ່າຍໆວ່າເຂດນີ້ຄືເຂດບ້ານໃໝ່ລະ ບ້ານເຮົາຂາຍບ້ານແລ້ວນະ ຂາຍແລ້ວເຮົາມາຢູ່ເຂດນີ້ນະ. ເຮົາອຸດສ່າຕັ້ງແລ້ວມາຢູ່ຈຸດນີ້ນະ ທຸກຄົນບໍ່ຕ້ອງຖາມນະ. ຢູ່ແຖວນີ້ ມັນຢູ່ແຖວໜອງແຕ່ງພຸ້ນເນາະ ເຊິ່ງເຮົາຈະໄດ້ໄກຈາກບ້ານຫຼາຍເທົ່າ. ໜອງແຕ່ງນະ ໄກ ໄກ ໄກບ້ານອີ່ຫຼີ. ບ້ານເຮົາກະແຄບໆນີ້ນະ ບໍ່ໄດ້ຫຼາຍ ບໍ່ໄດ້ກວ້າງ ມີແຕ່ສູງຊື່ໆ ສູງ. ເຊິ່ງເຮົາກໍບໍ່ໄດ້ຢ້ານຄວາມສູງປານນັ້ນເນາະ. ທຸກຄົນ ຄລິບນີ້ກະໜ້າຈະຈົບໄປແລ້ວເນາະ. ຄລິບເຮົາບໍ່ໄດ້ມີຫຍັງຫຼາຍດອກ ຄລິບເຮົາມີແຕ່ເທົ່ານີ້ແຫຼະ ຈົ່ມໃຫ້ຟັງ. ເຊິ່ງເຮົາກະບໍ່ເຄີຍທີ່ຈະຖ່າຍຈິງຈັງ ແຕ່ເຮົາກໍຈົ່ມວ່າຈິງຈັງ ແຕ່ກໍບໍ່ຈິງຈັງ. ເຊິ່ງບ້ານລ້າງໆຈັ່ງຊີ້ນະ ເອີຍ ມັນບໍ່ມີດອກ. ຈັ່ງໃດເຮົາກໍບໍ່ມີໝູ່ທີ່ຈະໄປນຳດອກ ໄປດ່ຽວມັນກໍບໍ່ຄື ມັນຈະບໍ່ສ້າງສີສັນຄົນດຽວ ຫຼາຍຄົນເດີ. ແຕ່ອັນນີ້ຈະເປັນບ້ານຫຼັງໃໝ່ເນາະ ຢູ່ໜອງແຕ່ງເນາະ. ສຳລັບອັນນີ້ຢ່າເຊື່ອກໍໄດ້ເດີ ມັນເປັນຂອງຫຼອກລວງ. ແລ້ວກໍຄົນອື່ນ ຖ້າຢາກເຊື່ອກໍເຊື່ອ ຖ້າບໍ່ຢາກເຊື່ອແລ້ວກໍບໍ່ແລ້ວເນາະ. ແລ້ວກໍແລ້ວແຕ່ພວກເຈົ້າເລີຍ. ເຊິ່ງເຮົາກໍບໍ່ໄດ້ຂໍສະຖານທີ່ເນາະ ເພາະສະຖານທີ່ເປັນສະຖານທີ່ບ້ານເຮົາ. ອັນນີ້ທຸກຄົນ ຕອນນີ້ຮູ້ສຶກວ່າມີຄົນເອີ້ນກັບລະ. ວ້າຍ ກັບກ່ອນທຸກຄົນ. ຄລິບນີ້ອາດຈະເປັນຄລິບສັ້ນໆ ບໍ່ມີຫຍັງສະຫຍອງ ເປັນຄລິບທີ່ບໍ່ລະທຶກ ເປັນຄລິບທີ່ໂຄດມົ້ວ ເປັນຄລິບທີ່ບໍ່ຈະເລີນ ຈະເລີນ. ທຸກຄົນ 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 ຕອນເຮົາມາສຳຫຼວດຫ້ອງນ້ຳ ເມື່ອກີ້ເຮົາໄດ້ເຈີຫຍັງບາງຢ່າງ. ເຮີ້ຍ ຕ້ອງຈອບເບິ່ງ ທຸກຄົນ ມັນເປັນຫຍັງເຮັດໃຫ້ທຸກຄົນ ເຮົາກໍບໍ່ຮູ້ຄືກັນ ມັນແມ່ນອີ່ຫຍັງ ເຮົາກໍບໍ່ຮູ້ຄືກັນ. ໂອ້ຍ ສະຫຍອງເລີຍ. ເມື່ອກີ້ເລີຍແບບເຂົາມາຢືນແລ້ວມັນເຫັນເຮົານະ ແບບ. ຈົບແລ້ວເດີທຸກຄົນ ຂອບໃຈທີ່ເບິ່ງຮອດຕອນນີ້. ຖ້າໄດ້ເບິ່ງຮອດຕອນທ້າຍ ໃຫ້ຄອມເມັນວ່າ ແຊມບຣັກ. ຂອບໃຈທີ່ເບິ່ງນຳເຮົາເນາະ ແລະຄລິບນີ້ສ້າງມາເພື່ອຄວາມຕະຫຼົກນະ ຄາຍຄຽດໜ້ອຍໜຶ່ງ ເຫັນວ່າບໍ່ໄດ້ເອົາຄລິບລົງເນາະ. ຄອມເມັນເດີ ບາຍບາຍ.